ຂຶ້ນໄປຫາເທວະດາ ໃຫ້ເທວະດາຫານາງຟ້າມາເປັນເມຍໃຫ້. ນາງຟ້າຕິວ່າບໍ່ມີຊິກແພັກ ແລະ ຫົວລ້ານໂພດ ເລີຍບໍ່ເອົາຂ້ອຍຊ້ຳ. ວ້າ ວ້າ ກະເລີຍມາອອກກຳລັງກາຍກັບບັນຈົງ ເພື່ອສ້າງຊິກແພັກໃຫ້ນາງຟ້າມັກ. ວ້າ ຈິມມີນີ້ລາວເກັ່ງໃດ໋ ຊຸມເຈົ້າເວົ້າບໍ່? ລາວລະເປັນພີ່ນ້ອງກັບເທວະດາ ລາວກະເລີຍເກັ່ງ. ອອກກຳລັງກາຍອີກເດືອນສອງເດືອນ ຊິກແພັກກະມາແຫຼະ ກະເລີ່ມເປັນປົກກະຕິຄືຜູ້ບ່າວ 15 16 ແລ້ວແຫຼະ. ດຽວມີຊິກແພັກກະຊິໄດ້ເມຍເປັນເທວະດານາງຟ້າລະເດ້. ວ້າ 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 ວ້າ. ຕອນນີ້ຈິມມີກະດັງໂຊ ກຳລັງພາຍໃນ ກຳລັງແຂນກະດີ ກຳລັງກາຍກະດີ ກຳລັງໃຈກະດີ ກຳລັງແອວກະດີ. ຟິດຮ່າງກາຍໄວ້ເຕັມທີ່ ບາງເທື່ອໄດ້ເມຍຈຶ່ງຊິບໍ່ລຳບາກ.